ກອງປະຊຸມເສວະນາກ່ຽວກັບການດຳເນີນທຸລະກິດຂອງລັດວິສາຫະກິດໄຟຟ້າ ທີ່ຕິດພັນກັບການປັບປຸງໂຄງສ້າງລາຄາໄຟຟ້າໃໝ່ ປີ 2025 ຫາປີ 2029 ທີ່ເມືອງໄຊບູລີ. ກອງປະຊຸມດັ່ງກ່າວ ໂດຍການເຂົ້າຮ່ວມເປັນປະທານຂອງທ່ານ ພູເງິນ ຈັນທະສອນ ຮອງເຈົ້າເມືອງໄຊບູລີ, ຜູ້ຊີ້ນຳວຽກງານເສດຖະກິດ, ທ່ານ ແກ້ວ ທີລະວົງ ຮອງຫົວໜ້າລັດວິສາຫະກິດໄຟຟ້າສາຂາແຂວງສະຫວັນນະເຂດ, ມີຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າອ້ອມຂ້າງເມືອງ, ຕາງໜ້າຄະນະກອງບັນຊາການປ້ອງກັນຊາດປ້ອງກັນຄວາມສະຫງົບເມືອງ, ຄະນະປ້ອງກັນບ້ານ 52 ບ້ານທົ່ວເມືອງ, ບັນດາຫົວໜ່ວຍທຸລະກິດເຂົ້າຮ່ວມ. ການຈັດກອງປະຊຸມໃນຄັ້ງນີ້ ກໍເພື່ອສ້າງຄວາມເຂົ້າໃຈໃຫ້ເລິກເຊິ່ງຂຶ້ນຕື່ມ ກ່ຽວກັບການດຳເນີນທຸລະກິດຂອງລັດວິສາຫະກິດໄຟຟ້າລາວ ຕິດພັນກັບການປັບປຸງໂຄງສ້າງລາຄາໄຟຟ້າໃໝ່ 2025 ຫາ 2029 ໂດຍພາຍໃຕ້ການຊີ້ນຳຂອງລັດຖະບານ ທີ່ຖືກມອບໝາຍໃຫ້ປະຕິບັດສອງໜ້າທີ່ຍຸດທະສາດ ຄືບໍລິການສະໜອງໄຟຟ້າໃຫ້ແກ່ສັງຄົມຢ່າງທົ່ວເຖິງ, ພຽງພໍ ແລະ ດຳເນີນທຸລະກິດຊື້ຂາຍໄຟຟ້າ ເພື່ອເປັນຖານລາຍຮັບທີ່ໝັ້ນຄົງໃຫ້ແກ່ລັດຖະບານ. ປັດຈຸບັນເມືອງໄຊບູລີມີພົນລະເມືອງ 68,436 ຄົນ, ຍິງ 34,126 ຄົນ, ປະກອບມີ 52 ບ້ານ, ມີໄຟຟ້າໃຊ້ 52 ບ້ານ ເທົ່າກັບ 100 ສ່ວນຮ້ອຍ, ມີ 13,277 ຄອບຄົວ, ໄດ້ໃຊ້ໄຟແລ້ວ 13,144 ຄອບຄົວ ເທົ່າກັບ 98.9 ສ່ວນຮ້ອຍ. ນອກນີ້, ກອງປະຊຸມກໍຍັງໄດ້ຮັບຟັງການເຜີຍແຜ່ເຕັກນິກຄວາມປອດໄພໃນການຊົມໃຊ້ໄຟຟ້າທີ່ຖືກຕ້ອງ, ປອດໄພ ແລະ ປະຢັດໃນໄລຍະລະດູຮ້ອນ ແລະ ຍັງໄດ້ຮັບການຮັບຟັງການປະກອບຄຳຄິດຄຳເຫັນຈາກບັນດາແຂກທີ່ເຂົ້າຮ່ວມກອງປະຊຸມ ເພື່ອເປັນແນວທາງໃນການປັບປຸງວຽກງານບໍລິການຂອງລັດວິສາຫະກິດໄຟຟ້າຂອງແຂວງສະຫວັນນະເຂດໃຫ້ດີຂຶ້ນ.